ສະບາຍດີສະບີດາຍ, ມື້ນີ້ກໍມາພົບຂ້າພະເຈົ້າຕາມເຄີຍ, ກໍດົນເຕີບເນາະ ກໍບໍ່ໄດ້ເອົາລົງຄລິບເນາະ. ມື້ນີ້ກໍແມ່ນໂອກາດດີ ກໍຈະມາສອນກ່ຽວກັບທະນາຄານ 13 ຄຳສັບ ເປັນແນວໃດນັ້ນ ເຮົາກໍຮຽນ ແລະ ສຶກສາໄປພ້ອມໆກັນເລີຍ. ໜຶ່ງນະ 銀行 銀行 ແປວ່າທະນາຄານ, ທະນາຄານນີ້ອ່ານວ່າ 銀行. ຕົວຢ່າງ 請問附近有銀行嗎？請問附近有銀行嗎？ ຂໍຖາມແດ່ ມີທະນາຄານຢູ່ໃກ້ໆແຖວນີ້ແດ່ບໍ່ເນາະ? ຂໍຖາມແດ່ ມີທະນາຄານຢູ່ໃກ້ໆແຖວນີ້ບໍ່? 請問 ແປວ່າຂໍຖາມແດ່, 附近 ແປວ່າຢູ່ໃກ້ໆເນາະ. 有 有ນີ້ແປວ່າມີເນາະ. 銀行 ຮູ້ແລ້ວເນາະ, 銀行ແປວ່າທະນາຄານ. 嗎 嗎ນີ້ແປວ່າແມ່ນບໍ່ເນາະ, ເປັນປະໂຫຍກຄຳຖາມເນາະ 嗎. 請問附近有銀行嗎？ ສອງ ບາດນີ້ 貸款 貸款 ແປວ່າເງິນກູ້ເນາະ, ເງິນກູ້ນີ້ອ່ານວ່າ 貸款. ຕົວຢ່າງ 那個家人有貸款 那個家人有貸款 ຄອບຄົວເຮືອນຫຼັງນັ້ນມີເງິນກູ້ເນາະ, ແປວ່າມີເງິນເນາະ, ຄອບຄົວເຮືອນຫຼັງນັ້ນມີເງິນກູ້. ແລ້ວກໍ 那個 那個ນີ້ແປວ່າຫຼັງນັ້ນ ຫຼືວ່າອັນນັ້ນເນາະ, ເອີ້ນວ່າ 那個. ແລ້ວ 家人 家人ນີ້ແມ່ນຄອບຄົວນະ, ຄອບຄົວເຮືອນນະ. 有 有ນີ້ແປວ່າມີນະ, ມີ. 貸款ນີ້ແປວ່າເງິນກູ້ນີ້ເອງເນາະ. 那個家人有貸款 那個家人有貸款 ນີ້ເອງເນາະ. ແລ້ວບາດນີ້ເບິ່ງຕໍ່ໄປ ສາມ ບາດນີ້ 活期存款 活期存款 ແປວ່າບັນຊີເງິນຝາກກະແສລາຍວັນເນາະ, ບັນຊີເງິນຝາກກະແສລາຍວັນ. ຕົວຢ່າງນະ 我要办活期存款 我要办活期存款 ຂ້ອຍຈະເຮັດ ຫຼືວ່າຈະເປີດບັນຊີຝາກກະແສລາຍວັນເນາະ. 要 要ນີ້ແປວ່າຈະເນາະ, 办 办ແປວ່າເຮັດ ຫຼືນະ, ເຮັດ ຫຼືວ່າເປີດ. 活期存款ນີ້ແປວ່າບັນຊີເງິນຝາກກະແສລາຍວັນນີ້ເອງ. 我要办活期存款 我要办活期存款 ນີ້ເອງ. ສີ່ 儲蓄帳戶 儲蓄帳戶 ແປວ່າຝາກປະຢັດນະ, ຝາກປະຢັດນີ້ເອີ້ນວ່າ 儲蓄帳戶. ຕົວຢ່າງ 我想要儲蓄帳戶 我想要儲蓄帳戶 ຂ້ອຍຢາກຈະຝາກປະຢັດນະ, ຂ້ອຍຢາກຈະຝາກປະຢັດ. 我想要儲蓄帳戶 我 我ນີ້ແມ່ນຮູ້ແລ້ວເນາະ, ແມ່ນຂ້ອຍເນາະ 我. 想要ແມ່ນຢາກຈະເນາະ, ເອີ້ນວ່າ 想要. 儲蓄帳戶ນີ້ແປວ່າຝາກປະຢັດນີ້ເອງເນາະ. 我想要儲蓄帳戶 我想要儲蓄帳戶 ຂ້ອຍຢາກຈະຝາກປະຢັດນີ້ເອງເນາະ. ຫ້າ ບາດນີ້ 開帳戶 開帳戶 ແປວ່າເປີດບັນຊີເນາະ. ເປີດບັນຊີນີ້ເອີ້ນວ່າ 開帳戶. ຕົວຢ່າງ 你开账户了吗？你开账户了吗？ ເຈົ້າເປີດບັນຊີແລ້ວບໍ່ເນາະ ເອີ້ນວ່າ 你开账户了吗？ ເຈົ້າເປີດບັນຊີແລ້ວບໍ່? 你 ຮູ້ແລ້ວເນາະ ແມ່ນເຈົ້າເນາະ ນີ້ເນາະ. 开账户ນີ້ແມ່ນເປີດບັນຊີເນາະ 开账户 了吗 了吗ນີ້ແລ້ວແລ້ວບໍ່ນະ ເອີ້ນວ່າ 了吗ນະ ເອີ້ນວ່າ 了吗 ແລ້ວແລ້ວບໍ່? 你开账户了吗？你开账户了吗？ ຫົກ ບາດນີ້ 账号 账号 ແປວ່າເລກບັນຊີນີ້ເອງເນາະ ເອີ້ນວ່າ 账号. ຕົວຢ່າງ 你把你的账号转给我，我打钱给你。你把你的账号转给我，我打钱给你. ແປວ່າ ເຈົ້າເອົາເລກບັນຊີຂອງເຈົ້າສົ່ງໃຫ້ຂ້ອຍ, ຂ້ອຍຈະໂອນເງິນໃຫ້ເຈົ້າ. ເຈົ້າເອົາເລກບັນຊີຂອງເຈົ້າສົ່ງໃຫ້ຂ້ອຍ, ຂ້ອຍຈະໂອນເງິນໃຫ້ນະ ປະມານນີ້ເນາະ. ແລ້ວກໍ 你 你ນີ້ຮູ້ແລ້ວເນາະ ແມ່ນເຈົ້າເນາະ ນີ້ເນາະ. 把 把ນີ້ເປັນຈັບ ຫຼືວ່າເອົາເນາະ 把. 你的 ແປວ່າຂອງເຈົ້າເນາະ 你的. 账号ນີ້ແມ່ນເລກບັນຊີເນາະ 账号. 转 转ນີ້ແປວ່າສົ່ງເນາະ ຫຼືວ່າໃຫ້ເນາະ ສົ່ງໃຫ້. 给我 ແປວ່າໃຫ້ຂ້ອຍເນາະ. 我 ຮູ້ແລ້ວເນາະ ແມ່ນຂ້ອຍເນາະ 我. 打 打ນີ້ຈະເປັນ ຖ້າວ່າຈະເປັນຈະໂອນໃຫ້ເນາະ ຫຼືວ່າຄັນວ່າ 打 ແປວ່າຈະເປັນຕີເນາະ ແຕ່ວ່າໃນຄຳສັບນີ້ເຮົາບໍ່ໃຊ້ວ່າຕີເນາະ ແຕ່ວ່າເປັນຈະໂອນໃຫ້ເນາະ ຈະໂອນໃຫ້. ຕົວຢ່າງ 打 ຕົວຢ່າງ 我打你 ຂ້ອຍຈະຕີເຈົ້ານະ ບໍ່ແມ່ນເນາະ 打 ແບບຈະໂອນໃຫ້. ຕົວຢ່າງເນາະ 打钱 打钱ນີ້ແປວ່າຈະໂອນເງິນເນາະ ຈະໂອນເງິນເນາະ ບໍ່ແມ່ນ 打钱. ບາງຄົນກໍວ່າບໍ່ເຂົ້າໃຈວ່າຕີເງິນນີ້ບໍ່ແມ່ນເນາະ ວ່າແຕ່ຕີເງິນນະ ແຕ່ວ່າ 打钱ແປວ່າໂອນເງິນນະ. 给你 给你ນີ້ແປວ່າໃຫ້ເຈົ້າເນາະ ໃຫ້ເຈົ້ານະ. ຕົວຢ່າງ 我要给你 ຂ້ອຍຈະໃຫ້ເຈົ້ານະ ອັນນີ້ 给你ແປວ່າໃຫ້ເຈົ້ານີ້ເອງ. 你把你的账号转给我 ແປວ່າຈະເອົາເລກບັນຊີຂອງເຈົ້າສົ່ງໃຫ້ຂ້ອຍນະ. 我打钱给你 我打钱给你 ຂ້ອຍຈະໂອນເງິນໃຫ້ເຈົ້າເນາະ ຂ້ອຍຈະໂອນເງິນໃຫ້ເຈົ້າ. 我打钱给你. ເຈັດ ບາດນີ້ 提款 提款ກັບ 取钱 取钱ນີ້ແປວ່າຖອນເງິນເນາະ ໄດ້ສອງຄຳສັບເນາະ 提款ກັບ 取钱. ຕົວຢ່າງ 我要去提款 ຫຼືວ່າ 我要去取钱 200美金 我要去提款 200美金 ຫຼືວ່າ 我要去取钱 200美金ນະ ໄດ້ເນາະ ຫຼືວ່າແປວ່າເນາະ ຂ້ອຍຈະໄປຖອນເງິນເນາະ 200 ໂດລາເນາະ ຂ້ອຍຈະໄປຖອນ ຫຼືວ່າໄປທະນາຄານນັ້ນແຫຼະ ຖອນເງິນ 200 ໂດລານະ. 我 我ນີ້ຮູ້ແລ້ວເນາະ ແມ່ນຂ້ອຍເນາະ. 要去ແປວ່າຈະໄປເນາະ 要去. 提款 提款ກັບ 取钱ນີ້ແມ່ນອັນດຽວກັນເນາະ ຫຼືວ່າຖອນເງິນເນາະ ຖອນເງິນນີ້ເອງ. 我要去提款 ຫຼືວ່າ 取钱 200美金ນະ. ເບິ່ງຕໍ່ໄປ ແປດ ບາດນີ້ 存钱 存钱ແປວ່າຝາກເງິນນະ ຝາກເງິນນີ້ອ່ານວ່າ 存钱. ຕົວຢ່າງ我要存钱给我老婆。我要存钱给我老婆。 ຂ້ອຍຈະຝາກເງິນໃຫ້ເມຍຂອງຂ້ອຍເນາະ, ຂ້ອຍຈະຝາກເງິນໃຫ້ເມຍຂອງຂ້ອຍ. 我 我ນີ້ແປວ່າຂ້ອຍເນາະ, ຮູ້ແລ້ວ. 要 要ແປວ່າຈະເນາະ, ເອີ້ນວ່າ 要ແປວ່າຈະ. 存钱 存钱ແມ່ນຝາກເງິນເນາະ. 给 给ນີ້ແປວ່າໃຫ້ເນາະ, ໃຫ້. 老婆 ຫຼືວ່າ 我老婆 老婆ແປວ່າເມຍເນາະ, ເມຍຂອງຂ້ອຍເນາະ 老婆. 我要存钱给我老婆。我要存钱给我老婆。 ເກົ້າ ບາດນີ້ 自动取款机 自动取款机ແປວ່າຕູ້ ATM ເນາະ, ຕູ້ ATM ນີ້ອ່ານວ່າ 自动取款机. ຕົວຢ່າງເນາະ 这个自动取款机用不了了。这个自动取款机用不了了。 ຕູ້ ATM ເຄື່ອງນີ້ໃຊ້ບໍ່ໄດ້ແລ້ວນະ, ຫຼືວ່າຕູ້ ATM ເຄື່ອງນີ້ເປແລ້ວນະ, ໃຊ້ບໍ່ໄດ້ແລ້ວນະ. 这个自动取款机用不了了。 这个ແປວ່າອັນນີ້ ຫຼືວ່ານະ, 这个ອັນນີ້. 自动取款机ແປວ່າຕູ້ ATM ເນາະ. 用不了 用不了ແປວ່າໃຊ້ບໍ່ໄດ້ແລ້ວ ຫຼືວ່າເປແລ້ວເນາະ, 用不了了. 了ນີ້ແປວ່າແລ້ວເນາະ, 了ແປວ່າແລ້ວ ຫຼືວ່າແລ້ວແລ້ວເນາະ, 了. 这个自动取款机用不了了。这个自动取款机用不了了。 10 ບາດນີ້ 账户 账户ແປວ່າບັນຊີນະ, ບັນຊີ ອ່ານວ່າ 账户. ຕົວຢ່າງ 这是你的账户。这是你的账户。 ນີ້ແມ່ນບັນຊີຂອງເຈົ້າເນາະ, ນີ້ແມ່ນບັນຊີຂອງເຈົ້າ. 这是ແປວ່ານີ້ແມ່ນເນາະ, ອ່ານວ່າ 这是. 你的 你的ແປວ່າຂອງເຈົ້ານີ້ເອງເນາະ. 账户 账户ນີ້ແມ່ນບັນຊີເນາະ. 这是你的账户。这是你的账户。 11 ບາດນີ້ 存款单 存款单ແປວ່າໃບມອບເງິນນະ, ໃບມອບເງິນນີ້ອ່ານວ່າ 存款单. ຕົວຢ່າງ 存款单怎么填写？存款单怎么填写？ ແປວ່າໃບມອບເງິນນີ້ຈະຂຽນ ຫຼືວ່າຈະເຕີມໃສ່ແນວໃດເນາະ? ໃບມອບເງິນນີ້ຈະຂຽນ ຫຼືວ່າຈະຕື່ມເນາະ, ຈະຕື່ມໃສ່ຈັ່ງໃດ ຫຼືວ່າແນວໃດເນາະ? 存款单怎么填写ເນາະ, 填写 ຈື່ນະ 填写. 存款单ແປວ່າໃບມອບເງິນນະ. 怎么 怎么ນີ້ແນວໃດ ຈັ່ງໃດເນາະ, ເອີ້ນວ່າ 怎么ນະ ແນວໃດ ຈັ່ງໃດ. 填写 填写ນີ້ນະ 填ແປວ່າຈະຂຽນ ຫຼືວ່າຂຽນ ຫຼືວ່າເຕີມໃສ່ບ່ອນວ່າງເນາະ, ເອີ້ນວ່າ 填写. 存款单怎么填写？存款单怎么填写？ ເບິ່ງຕໍ່ໄປບາດນີ້ 12 ນະ 现金 现金ແປວ່າເງິນສົດເນາະ, ເງິນສົດນີ້ອ່ານວ່າ 现金. ຕົວຢ່າງເນາະ你有现金吗？你有现金吗？ ເຈົ້າມີເງິນສົດບໍ່ນະ? ເຈົ້າມີເງິນສົດບໍ່ນະ? 你 ແມ່ນເຈົ້ານະ ຮູ້ແລ້ວນະ 你ນະ. 有 有 ແປວ່າມີນະ. 现金 现金ນີ້ແມ່ນເງິນສົດເນາະ ເງິນສົດ. 吗 吗ນີ້ແມ່ນຄຳຖາມ ຫຼືວ່າປະໂຫຍກຄຳຖາມນີ້ເອງນະ ເອີ້ນວ່າ 吗ນະ. 你有现金吗？你有现金吗？ 13 ບາດນີ້ 换钱 换钱 ແປວ່າແຕກເງິນເນາະ. ແຕກເງິນນີ້ອ່ານວ່າ 换钱. ຕົວຢ່າງເນາະ 他要换钱 他要换钱. ລາວຜູ້ຊາຍເນາະ ອັນນັ້ນລາວຜູ້ຊາຍເນາະ. 他要换钱 ລາວຢາກແລກປ່ຽນເງິນ ວ່າລາວຢາກແຕກເງິນນະ ເອີ້ນວ່າ 他要换钱ນະ. 他ນີ້ຄືວ່າເນາະ 他 他ຕົວນີ້ແມ່ນລາວຜູ້ຊາຍເນາະ ອີກລາວຜູ້ຍິງມັນຈະຕ່າງເນາະ ມັນທາງໜ້າເນາະ. 要换钱 要ນີ້ແມ່ນຈະເນາະ ຄືວ່າຢາກກໍໄດ້ເນາະ ຢາກແລກເງິນເນາະ ຢາກປ່ຽນເງິນນະ ເອີ້ນວ່າຢາກປ່ຽນເງິນ. 他要换钱 他要换钱. ມື້ນີ້ເຮົາກໍຮຽນໝົດພຽງເທົ່ານີ້ເນາະ ແລ້ວກໍເຈີກັນໃນຄລິບໜ້າ. ສຳລັບມື້ນີ້ກໍລາທ່ານໄປກ່ອນ. 再见.